ທ່ຽວສວນພຶກສາໄດ້ຖາມຂ້າພະເຈົ້າວ່າ ສິລະປະຂອງສວນພຶກສານີ້ ເພິ່ນບໍ່ຮູ້ວ່າມີສິລະປະຢູ່ນີ້ເນາະ, ຖາມວ່າສິລະປະມາຈາກສູນກາງບໍ່ ວ່າຊັ້ນເນາະ. ເພາະວ່າການສະແດງນັ້ນອອກມາຖືວ່າດີຫຼາຍເນາະ, ດ້ວຍຄວາມມັກຄວາມຮັກໃນການສະແດງ. ນ້ອງໆຝຶກຊ້ອມຕອນຄ່ຳເນາະ, ເວລາເລີກວຽກ 6 ໂມງຫາ 8 ໂມງກາງຄືນ. ອັນນີ້ລະດັບຊາດເລີຍເນາະ, ນ້ອງບົວບານນີ້ສະແດງໄດ້ລະດັບຊາດເລີຍ. ງານບຸນກິນຈຽງນີ້ຈະເຫັນນ້ອງເພິ່ນສະແດງເນາະ ໃນງານປະກວດນາງສາວງາມຊົນເຜົ່າມົ້ງປະຈຳປີ 2020. ນ້ອງໆໄດ້ເຂົ້າມາເຮັດວຽກຢູ່ສວນພຶກສານີ້ ເປັນທີມງານສວນພຶກສານີ້ ກໍຖືວ່າມີວຽກເຮັດງານທຳ ສ້າງອາຊີບໃຫ້ຕົວເອງເນາະ. ປີນີ້ຂ້າພະເຈົ້າຈະນຳພາທີມງານໄປສະແດງຢູ່ເວທີໃຫຍ່ ຄືຢູ່ເດີ່ນພະທາດຫຼວງເນາະ. ຢາກເຫັນສິລະປະຂອງເຜົ່າມົ້ງຂອງພວກເຮົາໄປສະແດງຢູ່ທີ່ເວທີໃຫຍ່ ໃຫ້ຄົນທົ່ວປະເທດລາວເຫັນເລີຍວ່າເຜົ່າມົ້ງຂອງພວກເຮົາ ແມ່ຍິງ ຫຼື ຊາຍ ມີຄວາມສາມາດ. ນັກຮ້ອງກໍເຊັ່ນດຽວກັນເນາະ, ພວກເຮົາກໍຈະໄດ້ກະກຽມໄປເຊັ່ນດຽວກັນ. ຂ້າພະເຈົ້າເຊື່ອແນ່ວ່າ ຖ້າບົວບານໄປສະແດງຢູ່ເວທີນັ້ນ ຄົນຕ້ອງມາເບິ່ງຢ່າງຫຼວງຫຼາຍແນ່ນອນເນາະ. ສັງເກດເບິ່ງສິລະປິນເນາະ, ຮອຍຍິ້ມຂອງບົວບານ ໃຫ້ສັງເກດເບິ່ງແບບນີ້ເນາະ. ໃນເມື່ອເຮົາ ວິນຍານຂອງພວກເຮົາເປັນສິລະປິນແລ້ວ ເຕັມໂຕແລ້ວເນາະ, ຄວາມຄຽດ ຄວາມຊັງຕ່າງໆຢູ່ ໄປຖິ້ມໄວ້ເຮືອນເບິດເນາະ, ມາເວທີນີ້ຕ້ອງສະແດງອອກມາໃຫ້ມວນຊົນໄດ້ເຫັນ. ຖ້າວ່ານ້ອງໆຄົນໃດເນາະ ທີ່ວ່າຢາກແຂ່ງຂັນຍິງໜ້າເກັກເນາະ ໃນບຸນກິນຈຽງ ມາສະໝັກທີ່ຫ້ອງການຂອງພວກເຮົາເດີເນາະ, ມີກິລາຍິງໜ້າເກັກເນາະ ແລ້ວກໍຕີໝາກຂ່າງເນາະ. ເປັນກິລາພື້ນເມືອງຂອງພີ່ນ້ອງເຜົ່າມົ້ງ. ຂໍສຽງຕົບມືແດ່ເນາະ. ລາຍການຕໍ່ໄປ ຂໍເຊີນຊົມການສະແດງຈາກທີມສິລະປະມົ້ງໃຫຍ່ເນາະ. ພວກເຮົາຈະມີມົ້ງນ້ອຍ ແລ້ວກໍມົ້ງໃຫຍ່. ຄັນຊັ້ນເພື່ອເປັນການບອກງ່າຍກໍຄື ພວກເຮົາຈະແຍກເລີຍເປັນສິລະປະມົ້ງໃຫຍ່ ມົ້ງນ້ອຍເນາະ. ມື້ອື່ນເຮົາຈະເຫັນການສະແດງຂອງເຜົ່າລາວລຸ່ມ ເພາະວ່າພວກເຮົາມີຕາຕະລາງສະແດງເນາະ. ມື້ອື່ນເຮົາມີທີມລາວລຸ່ມນຳເນາະ ແລ້ວກໍທີມເຜົ່າກຶມມຸ ການສະແດງຄາບໄຫເຫຼົ້າເນາະ ມື້ອື່ນເນາະ.